ເຄີຍເຂົ້າໂຮງຮຽນຢູ່ບໍ່? ດຽວນີ້ເຂົ້າຢູ່ບໍ່ດຽວນີ້? ຢ່າ. ຢ່າ ເປັນຫຍັງຄືຢ່າ? ພໍ່ເປັນແລ້ວກໍຢ່າ. ພໍ່ເປັນແລ້ວກໍຢ່າ. ສະແດງວ່າຫວ່າງທີ່ແລ້ວນີ້ຍັງຮຽນຢູ່ເນາະ? ຕອນນັ້ນເຈົ້າເຮັດຫຍັງຢູ່ຕອນນັ້ນ? ຕອນນັ້ນກຳລັງກິນເຂົ້າກັບແມ່. ກິນເຂົ້າກັບແມ່. ແລ້ວມີສອງຖຽງ. ມີສອງຖຽງ. ຖຽງເກົ່າ ພໍ່ຕົກຢູ່ຖຽງເກົ່າ. ຕົກຢູ່ຖຽງເກົ່າ. ໄປເຮັດທ່າໃດນະຕົກ? ຂຶ້ນມ້ຽນເຂົ້ານະ ຄັນໄດມັນຫຼອກ. ຄັນໄດຫຼອກແມ່ນບໍ່? ເອີ ແມ່ນ ໝູ່ຂຶ້ນຫຼາຍຄົນຢູ່ ແບບເວລາເຮົາຂຶ້ນມັນຫຍັບອອກ ຫຍັບອອກ ຄືຈະວ່າເຮົາລົງມັນຫຼຸດລົງມາເລີຍ. ຂຶ້ນໄປມ້ຽນເຂົ້າ ເອົາເຂົ້າຂຶ້ນໄວ້ເທິງ ຖຽງ. ເອີ ເຂົ້າປັ່ນເຂົາເອີ້ນນະ. ໂອ້ ເຂົ້າຮ້ອນເລີຍ ເຮົານີ້. ແບກຂຶ້ນນຳກັນແມ່ນບໍ່? ເຮົາຂົນລົງມາປັ່ນເດ້. ໂອ້ ທ່ຽວຂຶ້ນທ່ຽວລົງນະ. ແບບວ່າກ່ຽວເຂົ້າກ່ຽວນ້ຳແຫຼະ ຊ່ວງແຕ່ກີ້ນະ. ຍາມຟ້າຍາມຝົນເນາະ ແມ່ນບໍ່? ເຮົາຢ້ານອັນນ່າ ຝົນຕົກ ເຂົ້າຖືກ ນ້ຳຖືກເຂົ້າເນາະ ເຮົາກໍເລີຍເອົາເຂົ້າໄປມ້ຽນໃສ່ຖຽງຮ້າງແມ່ນບໍ່? ເອີ ໄປລົງທ່າໃດ? ເອົາ ໄປລົງທ່າໃດ? ເອົາທາງນີ້ລົງ ຫງາຍລົງ ຫງາຍຫຼັງລົງໄປຊີ້ເລີຍແມ່ນບໍ່? ຄົນມີນ້ຳໜັກນີ້ມັນບໍ່ຊອກ ມີນ້ຳໜັກ 80 ໂລເນາະ. ສູງບໍ່? 80 ໂລ. ມີປະມານ 50-60 ນີ້ແຫຼະ. ລົງໄປແລ້ວເປັນຈັ່ງໃດບັດນີ້? ສູດຫົວເມືອເລີຍບໍ່? ລົງໄປກໍບັດເລີຍ. ຈົນເມຍຄຸຍນ້ຳຄຸຍແນວຄັນ ໄປກວດຕົວຈິງນີ້ມັນມີສາມຈຸດ. ມີສາມຈຸດ. ບ່ອນໃດ? ບ່ອນໃດ? ຕົ້ນແອວ ແລ້ວກໍ ແອວນີ້ ຕົ້ນຄໍນີ້ແຕກ. ເອົາເລີຍ ຕົ້ນຄໍນີ້. ເອີ ຕົ້ນຄໍມັນແທກເລີຍ ແຕ່ມັນໜັກແຮງຄືແອວ. ເອີ ມັນເຈັບແຮງແອວ. ດຽວນີ້ຍັງເຈັບສ່ວນໃດແດ່? ເຈັບແອວນີ້. ນ້ອງນີນີ້ ຕອນພໍ່ລົງແບບນັ້ນນີ້ ເຮັດໄດ້ແລ່ນບໍ່? ແລ່ນໄປບໍ່? ແລ່ນໄປຫາພໍ່. ແລ່ນໄປຫາເລີຍແມ່ນບໍ່? ຕອນນັ້ນນະພໍ່ຍັງບໍ່ທັນຟື້ນຕອນນັ້ນ. ຍັງ. ເອີ ທັງບີບທັງຄັ້ນເດ້ເນາະ. ຫຼາຍຄົນໄປຫາໄກ່ແດ່. ແລ່ນໄປຫາຄົນ. ແລ່ນໄປຫາຄົນອີກ. ສີ່ຫ້າພຽກມາແລ້ວແຫຼະ ຕອນນັ້ນຫຼາຍ. ເຂົ້າກໍຍັງບໍ່ທັນໄດ້ອີ່ມ. ເຂົ້າເລີຍ ປະເລີຍ. ເປັນພໍ່ເປັນແມ່ນີ້ແລ້ວ ຮູ້ສຶກຈັ່ງໃດ? ເອີ ດີຈິງເລີຍແຫຼະ. ເມື່ອຍນຳພໍ່ ຂີ້ຕົມພໍ່ແດ່. ຈັກຊິເຮັດແນວໃດ? ຈະໄປຫາເງິນມາປົວພໍ່ນີ້ກໍບໍ່ເອົາຕິ? ໂອ້ຍ ພີ່ນ້ອງເອີຍເນາະ. ສອງຄົນໄດ້ ຈັງໃດ ສອງຄົນຊິບໍ່? ສອງຄົນ. ເອີ ຕ້ອງເຮັດຊີ້ແມ່ນບໍ່? ອຶບ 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 ເອີ ຂຶ້ນມາ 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 ຂຶ້ນມາ. ເອົາ ເຮັດຈັ່ງໃດ ເຮັດຈັ່ງໃດ? ເອົາລົງນີ້ ອວຍໄດ້ໃດລະ? ມັນບໍ່ມີແຮງ. ບໍ່ມີແຮງເນາະ. ຂາບໍ່ມີແຮງ. ອຶບ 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 ອຶບ. ເອີ ກໍເຈັບປວດພະຍາດນີ້ລະ ໄປບໍ່ໄດ້ ບໍ່ເປັນລະ. ມາຄິດເພິ່ນມາຖາມເປັນໄດ້ ແຕ່ຍັງໄປບໍ່ໄດ້. 5-6 ເດືອນແລ້ວ ຢູ່ຕາມລຳພັງກັບລູກກັບເມຍຢູ່ເຮືອນ ຂໍຄວາມຊ່ວຍເຫຼືອ ຖ້າວ່າມີຜູ້ໃຫຍ່ທີ່ອຸປະຖຳນຳຊູ. ເນາະ ຈັ່ງໃດກໍຂໍໃຫ້ຄຳປາດຖະໜາເປັນຈິງເດີ ເດີ ສາທຸ ສາທຸ. ພີ່ນ້ອງເອີຍເນາະ ເຕັມທາງເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກໍທາງບໍ່ຈິດເອງກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວຝັ່ງໄທ ທັງຕ່າງປະເທດ ພີ່ນ້ອງເດີເນາະ. ພົບພໍ້ກັບບໍ່ຈິດຄືເກົ່າເຊັ່ນເດີມ. ມື້ນີ້ວັນນີ້ເນາະ ບໍ່ໄດ້ໄປທາງໃດໄກແດ່ພີ່ນ້ອງເອີຍເນາະ. ຢູ່ບ້ານເຮົາເອງເນາະ ບ້ານໂຄກໃຫຍ່ນີ້ແຫຼະພີ່ນ້ອງເນາະ ບ້ານບໍ່ຈິດເອງນີ້ແຫຼະ. ພໍດີວ່າມື້ນີ້ເນາະ ທາງບໍ່ຈິດເອງຊິພາພໍ່ແມ່ພີ່ນ້ອງເນາະ ມາຫາເນາະ ຄອບຄົວນ້ອງຄົນໜຶ່ງພີ່ນ້ອງເນາະ ທີ່ວ່າດູແລເນາະ ພໍ່ທີ່ວ່າເກີດອຸບັດຕິເຫດໃນເລື່ອງ ຍິນຂ່າວວ່າຕົກບັນໄດເນາະ ຕົກບັນໄດຖຽງໄຮ່ຖຽງນານີ້ແຫຼະ ເຮັດໃຫ້ກະດູກເນາະ ແຕກຫັກ. ແຕ່ວ່າເລື່ອງລາວເປັນແນວໃດ ກະດຽວຊິລອງເວົ້າສູ່ ລອງຖາມເພິ່ນເບິ່ງພີ່ນ້ອງເອີຍເນາະ. ກະສັງເກດມາຫຼາຍເດືອນແລ້ວລະພີ່ນ້ອງເນາະ ຫຼາຍເດືອນແລ້ວ ແຕ່ວ່າ ເຄີຍເວົ້າເຄີຍຄຸຍກັນຢູ່ກັບທາງອ້າຍລາວນີ້ ກໍນັບຖືລາວເປັນອ້າຍເນາະ ເປັນອ້າຍ ເຫັນລາວເມື່ອກ່ອນກໍເຮັດວຽກນຳບ້ານນຳເມືອງເນາະ ບັດນີ້ຫຼາຍເດືອນແລ້ວ ບໍ່ເຫັນລາວອອກຈາກເຮືອນຈາກຊານ ມາຍາມໃດເຫັນນັ່ງແຕ່ລົດເຂັນ ກໍເລີຍວ່າຢາກເຂົ້າຫາເພິ່ນ ແລ້ວກໍມາຖາມເບິ່ງ ເພາະມື້ວານນີ້ມາຖາມໄຖ່ເບິ່ງກໍ ໂອ້ ຟັງເບິ່ງເລື່ອງລາວແຫຼະ ຄຶດເຫັນໃຈເພິ່ນພີ່ນ້ອງເນາະ ກໍເລີຍວ່າຢາກເຂົ້າມາຖ່າຍໃຫ້ກັບພີ່ກັບນ້ອງເບິ່ງແຫຼະ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາ ເພາະວ່າມື້ວານນີ້ຖາມໄຖ່ແລ້ວເພິ່ນບອກວ່າ ໂອ້ຍ ນ້ອງຢາກໄປປິ່ນປົວຢູ່ບ່າວເອີຍ ວ່າຊັ້ນ ແຕ່ວ່າເງິນຄຳກຳແກ້ວນີ້ແຫຼະ ວ່າຊັ້ນ ເພິ່ນວ່າເຄີຍຂ້າມໄປໄທຫັ້ນນະ ພີ່ນ້ອງເອີຍ. ໄປຊະເນາະ ເວົ້າຫຼາຍແລ້ວກະ ມັນກະຍັງບໍ່ຮູ້ຄືເກົ່າ ດຽວຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມນຳກັນເນາະ ວ່າເປັນຈັ່ງໃດ. ມາ ບຸກ ບຸກ ໂອ້ ບຸກເລີຍນີ້ເນາະ ບຸກເລີຍ ບຸກເລີຍ ບຸກປ່າບຸກດອນເລີຍ. ຄືວ່າມີອັນນ່າ ນ້ອງນ້ອຍນຳແດ່ເນາະ ມີລູກນ້ອຍນຳແດ່ ກໍເລີຍຊື້ມາໃຫ້ທາງອ້າຍລາວ ລາວມີລູກຢູ່ສອງຄົນເນາະ ມີຈັກນ້ອງຫຍັງກໍລືມແລ້ວກີ້ນີ້ ຈື່ຢູ່ບໍ່? ນ້ອງມີບໍ່? ຮະ ແມ່ນບໍ່? ນ້ອງຫຍັງກໍ? ນ້ອງມີເນາະ ນ້ອງມີ ກັບນ້ອງຫຍັງກໍຄົນໜຶ່ງ ນ້ອງໂປ້ ເອົາ ສະບາຍດີ ສະບາຍດີ ເອົາ ສະບາຍດີເອີຍ ສະບາຍດີ ເອົາ ຂຶ້ນນັ່ງນຳໄດ້ບໍ່ນີ້? ໄດ້ ໄດ້ ອັນນັ້ນ ເຂົ້າຫາທາງພໍ່ນີ້ແກະ ອັນນັ້ນແກະນີ້ ເບິ່ງເດີ ເອີຍ ເບິ່ງ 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 ເປັນຜູ້ສາວນັ່ງແນວໃດ ເປັນຜູ້ສາວນີ້ ເປັນຜູ້ສາວນັ່ງແນວໃດກໍ ຄືແນ່ດອກບາດນີ້ ນ້ອງເອີຍ ຂອງຕ້ອນເດີ ຮູ້ຈັກຢູ່ເດ້ເນາະ ວັນນັ້ນເວົ້າວ່າລາວອັນນ່າຂີ້ອາຍ ບໍ່ຕິ ບໍ່ຕິ ອ້າຍ ຄືເຮົານີ້ຮູ້ກັນດີ ບອກພີ່ບອກນ້ອງແດ່ ຊື່ແນວໃດກໍ? ຂ້ອຍຊື່ວ່າ ບ່າວວັນນາ ບ່າວວັນນາ ຈັກປີແລ້ວກໍ? 40 ແລ້ວ 40 ພີ່ນ້ອງເນາະ 40 ປີ ຜູ້ທາງນັ້ນຈະເປັນພັນລະຍາ ເອື້ອຍຫຍັງກໍ? ດາວ ເອື້ອຍດາວເນາະ ເອື້ອຍດາວ ພີ່ນ້ອງເອີຍ ຜູ້ນີ້ນ້ອງຫຍັງກໍ? ນີ ນ້ອງນີ ຈັກປີແລ້ວນ້ອງນີ? 16 16 ປີ ກາຍໄປກາຍມາຢູ່ເດ້ພີ່ນ້ອງເອີຍເນາະ ເຄີຍເຂົ້າໂຮງຮຽນຢູ່ບໍ່? ດຽວນີ້ເຂົ້າຢູ່ບໍ່ດຽວນີ້? ຢ່າ ຢ່າ ເປັນຫຍັງຄືຢ່າ? ພໍ່ເປັນແລ້ວກໍຢ່າ ພໍ່ເປັນແລ້ວກໍຢ່າ ສະແດງວ່າຫວ່າງທີ່ແລ້ວນີ້ຍັງຮຽນຢູ່ເນາະ ເປັນຈັ່ງໃດກໍ ຕອນພໍ່ເກີດເຫດແບບນີ້ເຈົ້າຢູ່ນຳຢູ່ບໍ່? ເລີຍຊິລອງຖາມເບິ່ງລາວເດີ ຕອນນັ້ນເຈົ້າເຮັດຫຍັງຢູ່ຕອນນັ້ນ? ຕອນນັ້ນກຳລັງກິນເຂົ້າກັບແມ່ ກິນເຂົ້າກັບແມ່ ແລ້ວມັນມີສອງຖຽງ ມີສອງຖຽງ ໂດຍ ຖຽງເກົ່າ ພໍ່ຕົກຢູ່ຖຽງເກົ່າ ຕົກຢູ່ຖຽງເກົ່າ ຂຶ້ນມ້ຽນເຂົ້າ ໄປເຮັດທ່າໃດນະຕົກ? ຂຶ້ນມ້ຽນເຂົ້ານະ ຄັນໄດມັນຫຼອນ ຄັນໄດຫຼອກແມ່ນບໍ່? ແມ່ນ ໝູ່ຂຶ້ນຫຼາຍຄົນຢູ່ ແບບເວລາເຮົາຂຶ້ນມັນຫຍັບອອກ ຫຍັບອອກ ເຖິງຈະວ່າເຮົາລົງມັນຫຼຸດລົງມາເລີຍ ຂຶ້ນໄປມ້ຽນເຂົ້າ ເອົາເຂົ້າຂຶ້ນໄວ້ເທິງຖຽງ ເຂົ້າປັ່ນເຂົາຫຍັງເຂົານີ້ນະ ໂອ້ ເຂົ້າພອນເຂົາຫຍັງເຂົານີ້ ແບກຂຶ້ນນຳກັນແມ່ນບໍ່? ເຮົາຂົນລົງມາປັ່ນເດ້ ໂອ້ ທ່ຽວຂຶ້ນທ່ຽວລົງນະ ແບບວ່າກ່ຽວເຂົ້າກ່ຽວນ້ຳແຫຼະ ຊ່ວງແຕ່ກີ້ນະ ຍາມຟ້າຍາມຝົນເນາະ ແມ່ນບໍ່? ເຮົາຢ້ານອັນນ່າ ຝົນຕົກ ເຂົ້າຖືກ ນ້ຳຖືກເຂົ້າເນາະ ເຮົາກໍເລີຍເອົາເຂົ້າໄປມ້ຽນໃສ່ຖຽງຮ້າງແມ່ນບໍ່? ແລະ ໃຈນັ່ງກັນໄດ້ຊະເດີ ຖືກໝູ່ຂຶ້ນຫຼາຍຄົນກໍບໍ່ຕົກ ບັດຕົວເອງບັດເປັນຕິ ເຈົ້າຂອງຂຶ້ນໄປບັດບັງເອີນລະວະ ໄປລົງທ່າໃດອະ ໄປລົງທ່າໃດ? ທາງນີ້ລົງ ຫງາຍລົງ ຫງາຍຫຼັງລົງໄປຊີ້ເລີຍແມ່ນບໍ່? ຄົນມີນ້ຳໜັກນີ້ມັນບໍ່ຊອບ ບໍ່ຊອບແລ້ວ ມີນ້ຳໜັກ 80 ໂລເນາະ ສູງບໍ່? ມີປະມານ 50-60 ນີ້ແຫຼະ ລົງໄປແລ້ວເປັນຈັ່ງໃດບັດນີ້? ຊວດຫົວເມືອເລີຍບໍ່ ຫຼື ລົງໄປກໍບັດເລີຍ ຈົນເມຍຜຸຍນ້ຳຜຸຍແນວຄັນແລ້ວ ຊອກ ແລ້ວກໍບັດນີ້ພໍຫົວເມືອຄວາມຄົນໄດ້ ຖາມເມຍວ່າມືຢູ່ໃສ? ເມຍຍົກມືກໍບໍ່ຮູ້ສຶກມືເຈົ້າຂອງ ເອົາເລີຍ ແລ້ວກໍຖາມຂາຂ້ອຍຢູ່ໃສ? ເມຍຍົກຂາຂຶ້ນກໍບໍ່ຮູ້ ແລ້ວກໍເລີຍພີ່ນ້ອງ ນາໄກ່ເຂົາຫາເບິ່ງລົດໄຖຕົງນີ້ນະ. ເອີ ສະແດງວ່າຊຸດເມື່ອຕອນຕັ້ງແຕ່ລົ້ມລົງແລ້ວເນາະ. ເອີ ໄດ້ປະມານເປັນຊົ່ວໂມງພຸ້ນແຫຼະ ຈັ່ງຮູ້ສຶກວ່າເຈົ້າຂອງຫາຍໃຈໄດ້. ຜຸຍນ້ຳຜຸຍໃນເອົາແນ່ນອນແມ່ນບໍ່? ເອີ ຄັ້ນ ຄັ້ນຜຸຍນ້ຳ ຕ້ອງກິນ. ຮູ້ຈັກເຈັບຢູ່ບໍ່ຕອນນັ້ນ? ມຶນໄປເລີຍ ແບບບໍ່ຮູ້ເມື່ອຍເລີຍນະ. ແບບຢິກໃສ່ກໍບໍ່ເຈັບເລີຍ. ຢິກໃສ່ກໍບໍ່ເຈັບ ຢູ່ໃນແຂ້ງນຳຂາ. ບໍ່ ຂໍອະນຸຍາດນຳ ລົງໄປແລ້ວມີສ່ວນໃດທີ່ວ່າມັນແຕກຫັກແຕກເພ? ຕອນແລກອັນ ເພິ່ນກໍວ່າກະດູກຄ້າງ ໄປກວດຕົວຈິງນີ້ມັນມີສາມຈຸດ. ມີສາມຈຸດ. ບ່ອນໃດ ບ່ອນໃດ? ຕົ້ນແອວ ແລ້ວກໍ ແອວແນ່ ຕົ້ນຄໍນີ້ແຕກ. ເອົາເລີຍ ຕົ້ນຄໍແນ່. ເອີ ຕົ້ນຄໍມັນກະແທກເດ້ ແຕ່ມັນໜັກແຮງຄືແອວ ມັນເຈັບແຮງຄືແອວ. ດຽວນີ້ຍັງເຈັບສ່ວນໃດແນ່? ເຈັບແອວນີ້ ລຸກບໍ່ໄດ້ ແລ້ວພໍໄດ້ກິນຢາສະເລົາ ກິນຢາ ຢາແກ້ອັກເສບ ຢາແກ້ປວດໄປຊັ້ນແຫຼະ. ຕອນນີ້ແບບມັນເປັນແນວໃດຕອນນີ້ ໃນເລື່ອງອັນນ່າ ກະດູກຈັ່ງໃດ? ມັນກະເລີ່ມຈະໄຄຢູ່ກະດູກ ແຕ່ມັນລຸກບໍ່ໄດ້ ໄປບໍ່ເປັນ ຈັບຫຍັງບໍ່ໄດ້ນີ້ ຄືມືນີ້ຈັບ ຍັງຈັບບໍ່ໄດ້. ເຂົ້າກິນເອງກໍບໍ່ໄດ້ ແມ່ນເມຍປ້ອນ. ຂໍໂທດນຳ ຖອກແຂ້ງກໍບໍ່ໄດ້. ແຂ້ງກໍບໍ່ໄດ້ເນາະ. ມີແຕ່ໂຊມຫຼາຍ. ອໍ ກັບການຂັບຖ່າຍບໍ່ສະດວກ. ແຕ່ວ່າໃນເລື່ອງແພດເລື່ອງໝໍ ເພິ່ນແນະນຳແນວໃດກໍ? ເພິ່ນໃຫ້ບຳບັດ. ໃຫ້ບຳບັດ ບຳບັດນີ້ເຮົາຕ້ອງໄປແບບໃດ? ເພິ່ນກໍໃຫ້ກິນບຳລຸງ ບີບເສັ້ນບີບເອັນໄປນັ້ນແຫຼະ ເພິ່ນວ່າມັນບໍ່ມີ ເພິ່ນບໍ່ໄດ້ໃຫ້ເຮົາໄປຮັກສາຢູ່ໂຮງໝໍບໍ່? ກໍເວົ້າເລື່ອງ ເພິ່ນວ່າໄປກໍໄດ້ ມັນເວົ້າເລື່ອງເງິນເລື່ອງຄຳນີ້ແຫຼະ. ເຮົາໄປໂຮງໝໍແລ້ວເພິ່ນໃຫ້ເຮົາເຮັດຫຍັງແດ່? ເພິ່ນກໍມີແຕ່ສັກຢາ ແຕ່ຕະກີ້ເພິ່ນແນະນຳໃຫ້ຜ່າ. ໂອ້. ເຮົາມັນ ຄອບຄົວເຮົາມັນບໍ່ມີບໍ່ຫຍັງນະ ເລີຍຕັດສິນໃຈມາຢູ່ເຮືອນເອງ. ໂອ້. ຢູ່ໄວ້ສ່ຳມີສ່ຳເກີດວ່າ. ຈະກິນບໍ່ພື້ນໄດ້ 3 ເດືອນ ບໍ່ດີ ໄດ້ຕິງໄດ້ແຕ່ຕານີ້. ບໍ່. ເດືອນທີ 3 ຈັ່ງໃຫ້ໂປ້ຕິງໄດ້ ເດືອນທີ 4 ຈັ່ງ ເພາະວ່າມືສູນ. ຜ່ານມາຈັກເດືອນແລ້ວກໍ? 6 ເດືອນ. 6 ເດືອນ. 6 ເດືອນ ແຕ່ພໍໄດ້ນັ່ງໄດ້ສ່ຳນີ້. ເປັນມານີ້. ຢູ່ໂຮງໝໍຈັກມື້ມັນ? ຢູ່ເຊໂນສອງຄືນ ສະຫວັນສອງຄືນ ໄປກວດຢູ່ພາກນຳແດ່ ບໍ່ໄປ. ເຊໂນສອງຄືນ ສະຫວັນສອງຄືນ ຄືນນີ້ເຂົາເອົາໄປໄທນຳໄປບໍ່? ເອີ ໄປສອງຄືນ. ທີ່ໄທກໍໄປສອງຄືນ. ພີ່ນ້ອງເອົາໄປ. ແລ້ວກໍບໍ່ມີເນາະ ມີພີ່ນ້ອງເບິດ ອ້າຍນ້ອງເພິ່ນອອກຊ່ອຍ ເພິ່ນຈະໄປກວດເບິ່ງກະດູກຊື່ໆ. ໂອ້. ໄປແລ້ວບໍ່ໄດ້ປົວດອກ ໄປສະແກນ. ໄປເຫັນ ໄປຢາກໃຫ້ເຫັນ. ເອີ ໄປສະແກນແລ້ວກໍເບິດເງິນ ແລ້ວກໍຢາກຮູ້ວ່າມັນຢູ່ໃນຈຸດໃດກະດູກນະ. ເບິດເທົ່າໃດ ອ່ະ ເວົ້າຂໍອະນຸຍາດ. 30,000 ປາຍ ຄືນສອງຄືນ. ເງິນ 30,000 ແປັບດຽວ. ເອີ ພຽງແຕ່ວ່າຕົກຫົວບັນໄດເທົ່ານັ້ນເນາະ. ສູງບໍ່? ພຽງໜ້າຜາກນີ້ແຫຼະ ມັນລົງຜິດທ່າ. ບໍ່ໄດ້ສູງປານໃດເນາະ ລົງຜິດທ່າ. ຄືອັນນ່າ ໄປຫາແພດຫາໝໍນະ ເພິ່ນບອກວ່າ 50-50 ຕິ? ຜ່າ ເພິ່ນຜ່າວິໄຈຕິ ເພິ່ນ ຜ່າວິໄຈ 180,000. ຜ່າວິໄຈ 180,000. ແຕ່ວ່າຊິດີບໍ່ດີບໍ່ຈັກ. ອ້າວ ເນາະ. ແຕ່ວ່າຜ່າໄດ້ ແຕ່ລໍລຸ້ນ 6 ເດືອນອີກ. ຕ້ອງລໍລຸ້ນອີກເນາະ. ເລີຍຕັດສິນໃຈວ່າ ໂອ້ຍ ຂະນ້ອຍຜ່າບໍ່ໄດ້ແລ້ວ ຄຳພໍໄດ້ສ່ຳນີ້ແຫຼະ ໃຫ້ນ້ອງກັບມາ. ເສຍເງິນເປັນ 180,000 ແລ້ວ ບໍ່ໝັ້ນໃຈວ່າຊິດີຫຼືບໍ່ດີ. ກໍບໍ່ດີ. ອັນນີ້ຢູ່ໃສ ຢູ່ໃສ ຢູ່ໄທ? ບຸກ. ໂອ້. ເພິ່ນກໍໄດ້ນຳ ແລ້ວເພິ່ນຜ່າສັນຫຼັງມັນວ່າ ຜ່າລົງມາເບິດເລີຍ ຊາຍໂຄງ ໃສ່ລາມເຫຼັກເບິດພຸ້ນນະ ວ່າເນາະ. ໂອ້. ເຮົາກໍບໍ່ໄຫວແລ້ວ ກໍເລີຍ ຄະນະເຮົາຄົນບໍ່ພື້ນເດ້ ມັນຕິງບໍ່ໄດ້ ມານອນ ເວົ້າງ່າຍໆ ກໍສ່ຳມານອນຖ້າຕາຍຢູ່ເຮືອນ. ໂອ້ ເນາະ ຈັ່ງວ່າ ມາມັນພື້ນເອງບາດ. ເອົາ ມີແຕ່ວ່າທີ່ໄປຫາແພດຫາໝໍ ທີ່ວ່າຕອນລົງໄປແລ້ວເພິ່ນເຮັດຫຍັງແດ່ໃນເລື່ອງນີ້ ເພິ່ນຜ່າບໍ່ ຫຼືວ່າຈັ່ງໃດ? ບໍ່ ມີເພິ່ນສັກຢາ. ສັກຢາໃຫ້. ຢາສະໂລມ. ອໍ ແລ້ວເຮົາບໍ່ອະນຸຍາດຜ່ານີ້. ໂອ້ ບໍ່ອະນຸຍາດເນາະ. ຕະກີ້ເພິ່ນແລ່ນເລື່ອງຜ່າແລ້ວ ແລ່ນແລ້ວບັດນີ້ມາປຶກສາໃຫ້ນ້ອງ ໃຫ້ນ້ອງ ໃຜກໍບໍ່ມີ ໃຜກໍບໍ່ມີ ແລ້ວໄປຄືນດຽວຍັງເຄາະຂອດໃສ່ບໍ່ງ່າຍ. ໃຫ້ນ້ອງກໍ ເຮົາບໍ່ໄດ້ມີເງິນຈັກກີບເນາະ ອ້າຍເອົາໄປເດີ. ໃຫ້ນ້ອງເຂົາເຮັດດູ ເຂົາເອົາໄປ. ບັດ ໂອ້ ບັດນີ້ນະ ຖ້າຫາກວ່າມີເງິນເນຍ ເຮົາຄວນຮັກສາຕົວໃດກ່ອນ ຫຼືວ່າຈັ່ງໃດ? ລະບົບເສັ້ນນີ້ແຫຼະ. ລະບົບເສັ້ນບໍ່? ລະບົບເສັ້ນມັນ ແບບເສັ້ນປະສາດມັນນີ້. ບັດກະດູກທີ່ວ່າມັນແຕກ ມັນຫັກເດ້ຊະ? ຄືມັນຊິຈອດເນາະ. ບໍ່ ເຂົານັ່ງບໍ່ໄດ້ ນັ່ງບໍ່ໄດ້ບໍ່? ເຂົານັ່ງຊິບໍ່ໄດ້ເລີຍ. ຕົວກະດູກນີ້ຄືຊິໄປນະ ຂາຄືວ່າຕີງໄດ້ແດ່ລະ ຕະກີ້ມັນຕີງບໍ່ໄດ້ຕະກີ້. ຂໍອະນຸຍາດເດີພີ່ນ້ອງເນາະ ລາວແກ້ເສື້ອແດ່ ມັນຍາກແມ່ນບໍ່? ນຸ່ງບໍ່ໄດ້. ນຸ່ງບໍ່ໄດ້ບໍ່? ເມຍນຸ່ງໃຫ້ບໍ່ໄດ້. ໂອ້. ຈັບບໍ່ໄດ້. ເຈັບແຂນ. ຍົກສູງຫຼາຍກໍບໍ່ໄດ້. ຍົກສູງຫຼາຍກໍບໍ່ໄດ້ເນາະ. ອັນນັ້ນມັນເມຍໂຈມມາສັ່ນເລີຍ ມັນສັ່ນ. ສັ່ນບໍ່? ສັ່ນ ເສັ້ນຕົກ. ລາວແຂງແຮງເດ້ພີ່ນ້ອງ ທາງອ້າຍລາວເດ້ ເລື່ອງເມື່ອກ່ອນກໍວຽກບ້ານການເມືອງນີ້ ລາວເຮັດຕະຫຼອດ ແຕ່ວ່າຊ່ວງລາວເປັນແບບນີ້ແຫຼະ ລາວບໍ່ຄ່ອຍເຮັດ ລາວເລາະບ້ານຫັ້ນນະ. ແບບວິນາທີນັ້ນໂລດເດ້ ຕຶ້ມລົງໄປກໍແມ່ນລັອກໂລດ ແບບດຽວກັບໄຟຊັອດ. ເນາະ. ເປັນບາດດຽວເລີຍເນາະ. ເຫັນໜ້າປົກກະຕິ ມັນລົງມາແບບມືນຕາ ບໍ່ໄດ້ແຕ່ມືນຕາ. ເອີຍ ເນາະ ອັນນີ້ກໍຄືຈະເປັນເລື່ອງລາວ ຕົງທີ່ວ່າທາງອ້າຍລາວ ພີ່ນ້ອງເນາະ ຕົກບັນໄດຖຽງນາ ເພື່ອໄປເອົາເຂົ້າມາໃນຊ່ວງຍາມປັ່ນເຂົ້ານະເນາະ ຊ່ວງຍາມປັ່ນເຂົ້າ. ຂົນເຂົ້າ. ແລະນ້ອງມີເນາະ ແມ່ນບໍ່? ນ້ອງມີ ນ້ອງມີ ບ້ານດຽວກັນຢູ່ ຫາກບໍ່ຈື່ ພີ່ນ້ອງເອີຍ. ນ້ອງມີນີ້ ຕອນພໍ່ລົງແບບນັ້ນແຫຼະ ເຮັດໄດ້ແລ່ນບໍ່? ແລ່ນໄປບໍ່? ແລ່ນໄປຫາພໍ່. ແລ່ນໄປຫາເລີຍແມ່ນບໍ່? ຕອນນັ້ນນະພໍ່ຍັງບໍ່ທັນຟື້ນຕອນນັ້ນ? ຍັງ. ທັງບີບທັງຄັ້ນແຫຼະເນາະ. ຫຼາຍຄົນໜ້າໃກ້ແດ່ເດ້. ແລ່ນໄປຫາຄົນ. ແລ່ນໄປຫາຄົນອີກ. ສີ່ຫ້າພຽງກໍໄດ້ແລ່ນມານຳຫຼາຍ. ເຂົ້າກໍຍັງບໍ່ທັນໄດ້ອີ່ມ. ບໍ່ໄດ້ກິນເຂົ້າເລີຍ. ປະເລີຍ. ບັດຕອນມາເດ້ຊະ ບັດມານີ້ກໍພາກັນ ຊ່ວງແມ່ລູກນີ້ແຫຼະ ໂຊມກັນ ເບິ່ງນີ້ໄດ້ ເຮັດນີ້ໄດ້ ອາບນ້ຳອາບໃນນີ້ໄດ້. ກໍປ້ອນມາຊິ ນັ່ງເວົ້າເຂັນ. ນັ່ງເວົ້າເຂັນ ນັ່ງເວົ້າເຂັນອາບ. ອາບນ້ຳໃຫ້ພໍ່ຢູ່ບໍ່? ໜັກບໍ່ພໍ່? ຊຸດໆເນາະ. ເນາະ ບໍ່ໄຫວ. ຜູ້ດຽວນີ້ບໍ່ໄຫວເນາະ. ໄຫວແລ້ວ ຄັນແມ່ໄປປ່າເປັນຫຍັງກະໃຫ້ນອນຢູ່ໃນຕຽງແຫຼະ. ຖ້າແມ່ມາພຸ້ນແຫຼະ ຄ່ຳມືດກະຢູ່ຫັ້ນ. ເຢັນຍາຄໍ ດຽວບັດເອົາ ບໍ່ ຂຶ້ນບໍ່ໄດ້ຜູ້ດຽວນະ ລຸກບໍ່ໄດ້. ບັດອັນນັ້ນເດ້ຊະ ບໍ່ ຂໍອະນຸຍາດນຳ ບັດຖ່າຍບັດນັ້ນເດ້ຊະ? ຖ່າຍກໍຕະກີ້ໃສ່ແພມເພີດ. ບໍ່. ດຽວນີ້ກະຖ່າຍໄປສົ່ງໄປເສຍໄປຊັ້ນແຫຼະ. ລຸກບໍ່ໄດ້. ມັນ ແບບວ່າມັນ 5 ມື້ຖ່າຍເທື່ອໜຶ່ງ. ດຽວນີ້ຖ່າຍນີ້ແຫຼະ ວ່າຂໍອະນຸຍາດ ນີ້ຄືເວົ້າຄວາມຈິງເລີຍເດີເນາະ ເວົ້າຄວາມຈິງເລີຍ. ກິນຢາສວນເນາະ. ກິນຢາສວນ. ບັດເຮົາຖ່າຍອອກມາ ເຮົາຖ່າຍແບບໃດນີ້? ນັ່ງຖ່າຍ ນອນຖ່າຍ. ນ້ຳສົ້ງນ້ຳເສັ້ນມີບໍ່? ໂອ້ ໄດ້ມາເກັບນ້ຳດັງ. ເກັບນ້ຳດັງ ລ້າງນ້ຳດັງ. ເກັບຢູ່ບໍ່? ມັນໄປບໍ່ໄດ້ ຈຳເປັນເມຍກະໄດ້. ຄືເຮົາໃສ່ແພມເພີດມັນກະບໍ່ໄຫວເນາະ. ເບິດ ມີແຕ່ເງິນ. ເງິນມັນກະສົບໜຶ່ງ ແຕ່ 60-70 ມັນພັດບໍ່ໄຫວ ເຮົາຜູ້ໃຫຍ່. ໄດ້ສະບາຍຢູ່ບໍ່ ການຂັບຖ່າຍໃສ່ແພມເພີດ? ກະລຳບາກແດ່ ແລ້ວກະສະບາຍຜູ້ມ້ຽນ. ໂອ້. ລຳບາກຜູ້ໃສ່. 5-6 ມື້ໃຫ້ກິນຢາ. ຜູ້ມ້ຽນມັນກະງ່າຍ ມັນຕິດໄປເດ້. ຄືເຮົາຜູ້ຖ່າຍນີ້ກະນີ້ແຫຼະ ກະຍາກຄືເກົ່າຢູ່ແລ້ວເນາະ ແຕ່ວ່າຜູ້ມ້ຽນນີ້ໃສ່ແພມເພີດນະຊິສະບາຍກວ່າ ພີ່ນ້ອງເອີຍເນາະ. ແຕ່ວ່າຂໍ້ເສຍຄືເຮົາບໍ່ມີເງິນຊື້ປານນັ້ນເນາະ. ບໍ່ມີເງິນຊື້ປານນັ້ນ. ຫຼາຍເດືອນລະ. ຫຼາຍເດືອນ. ຈັກຊື້ຢາແດ່ ຊື້ແພມເພີດແດ່ ຫຼາຍຢ່າງນະ ແປກໄປງົງຄອບຄົວເຮົານີ້ແຫຼະ ເນາະ. ເອົາບັດຂາດ ບໍ່ມີຜູ້ຫາ. ຂາດຜູ້ເສົາຫຼັກແລ້ວກະແລ້ວ. ຂາດຜູ້ເສົາຫຼັກເດ້. ຂາດຜູ້ເສົາຫຼັກແລ້ວ ບໍ່ໄດ້ຫາ. ເນາະ ບັດນີ້ນ້ອງນີ້ເນາະ ຮຽນຢູ່ຫ້ອງໃດເກາະ? ມ.3. ຫ້ອງ ມ.3 ຊິກ້າວເຂົ້າ ມ.4 ບໍ່ ຫຼືວ່າຈັ່ງໃດ ຫຼືວ່າຂຶ້ນແລ້ວແມ່ນບໍ່ ຫຼືວ່າຈັ່ງໃດ? ຂຶ້ນ ມ.4 ຂຶ້ນໃນຊ່ວງຍາມນັ້ນເນາະ. ຂຶ້ນ ມ.4 ແລ້ວກໍ 3 ເດືອນນີ້ອອກ. ແມ່ນບໍ່ເນາະ? ຂຶ້ນ ມ.4 ແລ້ວກໍພໍ່ເປັນແລ້ວກໍອອກເລີຍ. ຄືແບບນີ້ ເຫັນພໍ່ເປັນແບບນີ້ກໍເລີຍຕັດສິນໃຈອອກບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາ ພໍ່ກັບແມ່ບອກແດ່ ຫຼືວ່າຈັ່ງໃດ? ຕັດສິນໃຈອອກ. ຕັດສິນໃຈອອກເອງບໍ່? ມັນບໍ່ມີເຂົ້າ ລ່າງກໍບໍ່ມີ. ມາແຊກພີ່ນ້ອງເອີຍເນາະ. ກໍເລີຍ ໂອ້ຍ ໄປບໍ່ລອດແລ້ວ. ບໍ່ລອດແລ້ວຕິ. ໂອ້ ກໍເປັນ ແລ້ວກໍໜ້າໄກຢ່າງນັ້ນ ລົດລາງເຮົາກໍບໍ່ມີ ສົ່ງລູກພໍ່ໄປເປັນ ຄັນກິນກໍມື້ລະ 10 ມື້ລະ 20 ກໍບໍ່ມີເງິນລ້ຽງລູກນະ ຈຳເປັນນະລູກເອີຍ. ຕອນນີ້ເປັນຈັ່ງໃດ ຢາກຮຽນຢູ່ບໍ່ ໃນໃຈຂອງເຈົ້າ? ຮຽນກໍປີໜ້າຄັບໄດ້. ບໍ່ ນີ້ຖາມເລີຍ ຖາມຄວາມຈິງນັ້ນແຫຼະ ຄັນບໍ່ຮຽນກໍ ຄືເວົ້າແຫຼະເນາະ ບ້ານເຮົາພີ່ນ້ອງເນາະ ຫາເງິນຫາຄຳຫັ້ນແຫຼະ. ຄັນນາຍຄູເພິ່ນກໍບອກຢູ່ ຄັນວ່າຢາກກັບກໍປີໜ້າ. ມັນບໍ່ໄດ້ແລ້ວປີນີ້ເນາະ ບໍ່ທັນ. ເອົາແຕ່ເລກເກົ່າ. ໃນໃຈແນວໃດດຽວນີ້ ຢາກຮຽນຢູ່ບໍ່? ອອກແລ້ວພີ່ນ້ອງເອີຍເນາະ. ຫາເງິນເດ້ຊະບາດນີ້ ຫາເງິນເກັ່ງໆໄດ໋. ຄືໄດ້ຍິນຂ່າວວ່າໄປຫາເງິນເຂົາເຈົ້າບໍ່ຮັບແມ່ນບໍ່? ເປັນຫຍັງຄືບໍ່ຮັບ? ນ້ອຍ. ນ້ອຍເກີນ. ເພາະນ້ອຍກໍມັນເປັນອີງຕາມຮ່າງກາຍເດ້ ບາງຄົນເຂົາອາຍຸນ້ອຍກວ່ານີ້ຢູ່. ຂ້ອຍໄປໄທ ເຖົ້າແກ່ຈົນບໍ່ເອົາ ຊ່ຳໃດ ພື້ນໄດ້ນະ. ບໍ່ຫັນ ນ້ອຍຊ່ຳນີ້ແຫຼະ ຊ່ຳນີ້ແຫຼະ ເຮົາກໍໄດ້ ນ້ອຍກວ່ານີ້ອີກ. ແຕ່ວ່າລາວເປັນຄົນສູງເດ້ ເຮົາຄົນເຕ້ຍເຮົານະ. ປານນັ້ນເພາະວ່າໄປຍໍພໍ່ເນາະ ບໍ່ໄຫວດອກເນາະ ບໍ່ໄຫວ ບໍ່ໄຫວ. ເຖົ້າແມ່ມາພຸ້ນແຫຼະ ແມ່ ເຖົ້າສອງເນາະ ສອງຄົນໂຊມ. ພໍໄດ້ ປ້ອນເຂົ້າພໍໄດ້ຢູ່ ອາບນ້ຳໃຫ້ໄດ້ ເຊັດຕົນເຊັດໂຕພໍ. ຄືວ່າມີຜູ້ນ້ອຍນຳແດ່ແມ່ນບໍ່? ລູກຊາຍບໍ່? ຈັກປີແລ້ວກໍເພິ່ນ? 6 ປີ. 6 ປີແລ້ວເພິ່ນຜູ້ນັ້ນເນາະ. ຖາມເລີຍ ເອົາມາເລີຍ. ບໍ່ເປັນຫຍັງດອກ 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 ບໍ່ເປັນ ເດັກນ້ອຍພີ່ນ້ອງເອີຍເນາະ. ອັນນີ້ກະເຫັນທາງອ້າຍເພິ່ນວ່າຊັ້ນ ກະເຮົາຂີ່ກາຍໄປກາຍມາຢູ່ວ່າຊັ້ນ ກະໄດ້ຍິນຂ່າວຢູ່ ແຕ່ວ່າກະຄືເວົ້າແດ່ແຫຼະເນາະ ຢາກມາຖາມໄຖ່ເບິ່ງ ເພື່ອມີບຸນວາສະໜາຫັ້ນນະນ້ອງເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເຫັນແລ້ວຍັງວ່າ ມັນກະຊິໃຫ້ໄປມ່ວນໄປອີກກັນວ່າຊັ້ນ. ເປັນຈັ່ງໃດ? ອັນນີ້ຄືຖາມຄວາມໃນໃຈຂອງທາງນ້ອງເດີ ເປັນພໍ່ເປັນແມ່ນີ້ແລ້ວ ຮູ້ສຶກແນວໃດ? ຈິງໆເລີຍແຫຼະ. ເມື່ອຍນຳພໍ່ ຄິດດົນພໍ່ແດ່ ຈັກຊິເຮັດແນວໃດ? ຈະໄປຫາເງິນມາປົວພໍ່ນີ້ກໍເຂົາບໍ່ເອົາຕິ? ອັນທີ່ອອກຢາກໄປຫາເງິນນີ້ ຢາກມາຫາປົວພໍ່ນີ້ເນາະ. ຊ່ອຍພໍ່ແມ່. ດຽວບັດນີ້ເຂົາເຈົ້າບໍ່ເອົາແລ້ວ ເຈົ້າຊິເຮັດແນວໃດ? ເອົາຕອນນີ້ ເອົາປັດຈຸບັນ ອາດຈະເຮັດນາແຫຼະ. ອາດຈະເຮັດນາຢ່າງດຽວ. ສິ່ງທີ່ເຮັດໄດ້ນີ້ຄືເຮັດນາຢ່າງດຽວເນາະ. ນາເຂົາເຮັດບໍ່ໄດ້ ເຮົາເຮັດ. ໃຜຊິເຮັດໄດ້ບັດນີ້? ໃຜຊິໄຖນາໃຫ້? ຫາຂໍເຮັດນຳເພິ່ນນີ້ແຫຼະ. ລຳບາກນະ ລົດລາງກໍບໍ່ມີ. ທີ່ເອົາໃຫ້ເທົ່າໃດກໍກິນນຳເຂົາຫັ້ນແຫຼະ. ຄືຊິຢ່າແລ້ວບັດນີ້ປີນີ້ເນາະ ຄືຊິບໍ່ເຮັດແລ້ວ. ເຮັດບໍ່ໄດ້ແລ້ວແຫຼະ ເຮັດຫຍັງຍັງບໍ່ໄດ້ເລີຍ. ມີແຕ່ໃຫ້ລູກເຕົ້າເມຍຊ່ອຍປ້າຊ່ອຍລຸງໄປນັ້ນແຫຼະ. ເປັນຈັ່ງໃດເອື້ອຍ ອຸກໃຈບໍ່? ເນາະ. ເນາະ ແຕ່ວ່າໄຄແນ່ ແຕ່ອັນນີ້ເປັນເຮືອນເຮົາເອງເລີຍບໍ່? ດິນເຮົາເອງແມ່ນບໍ່? ເຮັດແຕ່ເຮົາຄາວແຕ່ກີ້ພຸ້ນແຕ່ເຮົາ ເຮັດແຕ່ເຫິງໄດ໋ສານີ້ເນາະ ຮະ ເຮືອນນີ້ ແຕ່ເຫິງແລ້ວ 20 ປີແລ້ວນີ້. ເປັນຈັ່ງໃດສາ ນອນນຳກັນນີ້ລະວ່າ. ແຕ່ເຂົາເອົາເມຍໃໝ່ພຸ້ນ ແຕ່ເຂົາມັນຖືກ. ແຕ່ເຂົາ ບໍ່ໄດ້ແຕ່ຊ່ຳນີ້ເດ້ ສອງສາມໝື່ນແຕ່ເຂົານັ້ນ. ຢູ່ໃນປະມານສີ່ຄົນເນາະ ຢູ່ເຮືອນຫຼັງນີ້ເນາະ. ສີ່ຄົນ ນອນ ມີຫ້ອງ ຫ້ອງໜຶ່ງນຳແດ່ແມ່ນບໍ່? ຫ້ອງລູກສາວຫ້ອງໜຶ່ງ. ຫ້ອງລູກສາວຫ້ອງໜຶ່ງ ພີ່ນ້ອງເອີຍ. ແຕ່ວ່າຢູ່ທາງໃນນີ້ກໍຄືເຮົາເຫັນນະ ຍັງບໍ່ທັນແລ້ວຊ້ຳ. ຍັງບໍ່ແລ້ວ ຍັງບໍ່ໄດ້ສ້າງ. ເຮືອນຄົວກັບເຮືອນຫ້ອງໂຖງນີ້ເປັນອັນດຽວກັນເລີຍ. ຍັງບໍ່ມີເຮືອນຄົວ ຫ້ອງນ້ຳກໍຫາກໍໄດ້ປີແລ້ວ. ແຕ່ບ່ອນຊ່ວງແລງນີ້ຢູ່ບໍ່ໄດ້ເດີ ຕົວນີ້ເຮັດຈັ່ງໃດຊິຢູ່ບໍ່ໄດ້ເທື່ອນີ້? ຍັບໄປຍັບມາແຖວຮົ່ມນີ້ແຫຼະ. ມັນແດດເນາະ. ໂອ້ ຖືກຊ່ວງແດດແທ້ນີ້ເນາະ. ຍ້າຍໄປ ບ່ອນໃດນີ້ ມີຕົ້ນໄມ້ເດ້. ເນາະ ອາບນ້ຳອາບຢູ່ນີ້ເລີຍເນາະ. ອາບຕຽງ. ລົດເຂັນອັນນີ້ເນາະ ແມ່ນບໍ່ແມ່? ລົດເຂັນພີ່ນ້ອງ ເພິ່ນເຫັນໄດ້ດູ ເພິ່ນເອົາໃຫ້ກໍໃຊ້ ຍ່າງບໍ່ໄດ້. ເອົາມາທຳບ້ານ ເຂົາເຫັນວ່າ ໂອ້ ລຸງເຈົ້າ ລົດເຂັນເກົ່າຂ້ອຍມີຢູ່ ເຈົ້າ ແມ່ນບໍ່? ເອົາມາໃຊ້ເດີວ່າ ເອົາມາໃຫ້ ກໍສາມາດຢູ່ແຕ່ເທິງໆນີ້ເນາະ. ກໍໄຄກວ່າເຮົານັ່ງແບບນີ້ ເຮົາໄດ້ຕີງນຳເດ້. ອັນນີ້ປວດບໍ່ນີ້ ສົມມຸດເຮົານັ່ງ ປວດເດ້ ເຖິງຈະປວດ. ດຽວນີ້ປວດບໍ່? ກໍມຶນຢູ່ແລ້ວ ໂອ້ ໄດ້ຢູ່ ໄດ້ຢູ່ເດ້ເນາະ. ຄຳວ່າ ອັນນ່າ ຢູ່ແຕ່ເພິ່ນນີ້ຊິນັ່ງລົດເຂັນເນາະ. ນັ່ງເຮົາໃສ່ຕີງ ທີ່ພໍມັນ ຢູ່ທີ່ນີ້ເນາະ. ນັ່ງຊິມັນ ມຶນ. ເອົາຊະເດີພີ່ນ້ອງເດີເນາະ ອັນນີ້ຄືເວົ້າຂໍອະນຸຍາດນຳເນາະ ດຽວຊິໃຫ້ເພິ່ນນັ່ງລົດເຂັນກ່ອນ ຢ້ານວ່າເພິ່ນເມື່ອຍເນາະ ນັ່ງເຫິງແລ້ວຫັ້ນນະ ພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງມີ ລອງເບິ່ງດູ ໂຊຄວາມແຮງໃຫ້ເບິ່ງດູ ໂຊຄວາມແຮງອອກມາກະ ໂອ້ ເນາະ ເບິ່ງໆ ລະວັງຢຽບໝາເດີ ໄລ່ໝາອອກກ່ອນນ້ອງເອີຍ ນ້ອງມີເນາະ ນ້ອງມີ ເບິ່ງກ່ອນ ລຸກຂຶ້ນມາ ສົ່ງພໍ່ດູ ໂອ້ ພີ່ນ້ອງເອີຍເນາະ ສອງຄົນນະ ສອງຄົນຊິບໍ່ ສອງຄົນ ລົດເຂັນຕ້ອງເຮັດຊີ້ແມ່ນບໍ່? ອຶບ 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 ເອົາ ຂຶ້ນມາ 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 ເອົາ ເຮັດຈັ່ງໃດ ເຮັດຈັ່ງໃດ ເອົາ ນ້ອງມີ ອວຍຈັ່ງໃດລະ? ມັນບໍ່ມີແຮງ ບໍ່ມີແຮງເນາະ ຂາບໍ່ມີແຮງ ອຶບ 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 ຢູ່ຊີ້ເນາະ ບັດນີ້ເນາະ ຢູ່ຊີ້ໄດ້ ມານ້ອງນີ້ ມາຢູ່ຂ້າງໆນີ້ ມາຄຸຍກັນເຮົາ ຢູ່ຂ້າງຫຼັງນີ້ ມຸມກ້ອງເຮົາເດີ ໄດ້ບໍ່? ໄດ້ຢູ່. ໄຄແນ່ບໍ່ອ້າຍບັດນີ້? ຄ່ອຍເດີນໄປ ມັນໄດ້ຢ່ອນແຂ້ງຢ່ອນຂາໄດ້ເນາະ ເປັນໄຫວໄປ ຄັນແຮງເມຍບໍ່ທັນ ລົ້ມເລີຍ. ແຕ່ວ່າການໄປເຮົາແບບນີ້ໄດ້ສະ ເປັນຈັ່ງໃດ? ເຮົາຊິຕູດໄປໄດ້ອັນນີ້? ກໍຢູ່ຫັ້ນແຫຼະ. ຢູ່ໄດ້ບໍ່ນີ້ນະ? ຢູ່ ເລື່ອນໄດ້. ຫາກບໍ່ຖະໜັດປານໃດ ບໍ່ແຮງປານໃດເນາະ. ຂ້ອຍຢ້ຳໄດ້ເລີຍ. ຢ່າງໜຶ່ງເພິ່ນຈັບບໍ່ໄດ້. ສະລາຍກັນລູກຢູ່ເຮົາ. ຢູ່ນຳແນ່. ກະຊິລົງແລ້ວກະຄ່ອຍທູດລົງແລ້ວກະ ລໍເຂັນລົງໄປພຸ້ນແລ້ວກະໄປຕໍ່. ອ່ະ ນ້ອງນີ້ເອີຍ ມາ ມາ ມາກັນ ບັດນີ້ຄຸຍກັນກ່ອນ. ນັ່ງສູງແລ້ວບັດນີ້ ບໍ່ເປັນຫຍັງເດີ. ນັ່ງໂລດ ເຮັດໄດ້ຊະ. ຕ່ຳມັນນັ່ງບໍ່ໄດ້. ນັ່ງບໍ່ໄດ້. ຄັນບໍ່ໄດ້ນັ່ງຊີ້ລະໄຄແນ່ເນາະ. ນັ່ງຊີ້ເຮົາສັກທີເລືອດມັນແລ່ນ ມັນບໍ່ເບິ່ງ ບໍ່ເບິ່ງແຮງ. ຄັນນັ່ງບໍ່ຊັ້ນແລ້ວກໍບໍ່ເຖິງ 30 ນາທີກໍພໍແຮງແລ້ວ. ບັດລຸກມັນຊິລຸກບໍ່ໄດ້ເດ້ບັດ. ໄຫວບໍ່ໄດ້. ໄຫວບໍ່? ແຄ່ນີ້ ນີ້ນັ່ງເຖິງແນ່ເນາະ ແມ່ນບໍ່? ນັ່ງເຖິງແນ່ ຄັນວ່າແບບນີ້ເນາະ. ເອົາ ຊະພີ່ນ້ອງເອີຍ ຄືຊິປະມານນີ້ແຫຼະ. ດຽວຊິຖ່າຍລອບໆເຮືອນໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ຄືເຫັນນີ້ແຫຼະ. ເຮືອນຊານນ້ຳແປ້ນລາວເນາະ. ທາງນີ້ກໍຈະເປັນຫ້ອງນ້ຳເນາະ ແມ່ນບໍ່? ແມ່ນໆ. ເປັນຫ້ອງນ້ຳຫ້ອງໃນ. ສູ້ໆຫັ້ນແຫຼະອ້າຍເອີຍເນາະ. ສູ້ໄປແລ້ວ. ນອນຢູ່ເຮືອນແບບຕິງໂຕບໍ່ໄດ້ນີ້ ດົນບໍ່ນ້ອງ? ຈັກເດືອນມານອນເຮືອນນີ້? 3 ເດືອນ. 3 ເດືອນບໍ່? ຢູ່ເຮືອນ ນອນຢ່າງດຽວນີ້ແມ່ນບໍ່? ຢູ່ເຮືອນແມ່ກໍ 3 ເດືອນ. ໂອ້ ຈະເປັນໃໝ່ສາມຄົນຄິດໄດ້ ແມ່ນບໍ່? ທັງຫົວ ທັງກາງ ທັງຕີນ ຄິດ ນອນຄິດ ລຸກນີ້ບໍ່ໄດ້ເລີຍ 2-3 ເດືອນລຸກບໍ່ໄດ້ເລີຍ. ຫາກຕອນນີ້ໄຄແນ່ ຕອນນີ້ເນາະ. ໄຄແນ່ເຮົາ. ລູກເມຍນີ້ອົດຫຼັບອົດນອນຈົນແບບຈ່ອຍ ແບບວ່າຕີງນີ້ຮ້ອງ ຕີງເຈັບ ຕີງເຈັບ ເມຍບໍ່ໄດ້ຫຼັບບໍ່ໄດ້ນອນແລ້ວ. ປວດເລີຍເນາະ. ໂອ້ ທໍລະມານ. ຕ້ອງປ່ຽນກັນຄັ້ນບີບ ປ່ຽນກັນເຝົ້າເປັນຊົ່ວໂມງ. ຜູ້ນີ້ 2 ຊົ່ວໂມງ ຜູ້ນີ້ 3 ຊົ່ວໂມງບີບ ເອົາມາບີບ ບໍ່ໄດ້ນອນ ບໍ່ໄດ້ນອນນະ ແຕ່ເປັນໄປເລີຍ. ຄັນມີເງິນຈັກກ້ອນໜຶ່ງນີ້ ເຈົ້າຊິເອົາໄປເຮັດຫຍັງເນາະ? ປົວພໍ່. ປົວພໍ່ເລີຍ. ຢາກໃຫ້ລາວເຊົາໄວໆເນາະ. ແຕ່ເພິ່ນກໍບໍ່ໄດ້ລະບຸເນາະວ່າເທົ່າໃດເທົ່າໃດເນາະ ແມ່ນບໍ່? ເພິ່ນບໍ່ບຸ ເພິ່ນມີແຕ່ໃຫ້ຮັກສາໄປເລື້ອຍໆ. ຮັກສາໄປເລື້ອຍ. ຕອນນີ້ຊື້ຢາຫຍັງກິນໃນຕອນນີ້? ຊື້ຢາແກ້ອັກເສບ ຢາແກ້ປວດທຳມະດາ ລາຄາ 10-20 ພັນນີ້ນະ. ເຮົາກໍບໍ່ໄດ້ໄປຊື້ຮ້ານ ບໍ່ມີເງິນ. ມື້ນັ້ນໝູ່ຄູ່ບໍ່ໃຫ້ ບໍ່ໄດ້ຊື້ຢາ ສັກນຳສອງສາມເຂັມ. ມັນບໍ່ແມ່ນຢາມັນເນາະ. ບໍ່ແມ່ນຢາມັນ ກິນຄືເກົ່າ. ໄປຫາເງິນ ເຮົາລົງເສັ້ນນີ້ຊື່. ໄປຫາບໍ່ໄດ້ ເນາະ. ມັນເປັນ ຄັນວ່າຕົວແທ້ມັນກໍມີນະ ເຂົ້າບໍ່ເຖິງເພິ່ນ. ຄືເມຍໄປຫາກໍເພິ່ນໄປຊື້ໄຂ່ມົດແດງ ບາງທີບາງຊາພໍໄດ້ມາຊື້ຢາກໍເບິດເທົ່ານັ້ນແຫຼະ. ໄຂ່ມົດແດງດຽວນີ້ ໄຂ່ມົດແດງ ຫາໜໍ່ໄມ້ກໍໄດ້ເທື່ອ 10 ເທື່ອ 20. ບໍ່ໄດ້ຊື້ຢາ ປ່ຽນຢາຊັ້ນນະ. ມັນໄດ້ບໍ່ຫຼາຍ ໄປລູກກິນຊະກໍເບິດຊ້ຳ. ໄຂ່ມົດແດງແດ່ເນາະ. ເພິ່ນຜູ້ນີ້ຍັງບໍ່ເຄີຍເລີຍບໍ່ ຫາແບບວ່າໄປເຮັດງານນີ້ ຍັງບໍ່ເຄີຍເລີຍ? ຍັງບໍ່ໄປເທື່ອ ຫາອອກໂຮງຮຽນນີ້. ຫາອອກໂຮງຮຽນແລ້ວກໍຫາກໍ 16 ປີເນາະ. ເພິ່ນມາເອົາ ເພິ່ນກໍບໍ່ເອົາ ມັນນ້ອຍ. ມາແລ້ວກໍເພິ່ນປະກາດຢູ່ໂຮງງານແຫຼະ ເຂົາມາເບິ່ງ ມາເບິ່ງສຳມະໂນຄົວນະ ມາເບິ່ງຄົນນີ້ນ້ອຍໂພດເຂົາ. ບາງຄົນກໍໂຕໃຫຍ່ ໂຕໃຫຍ່ເຂົາກໍເອົາເດ້ ບໍ່ສົນເດ້ກັບອາຍຸເນາະ. ແລ້ວເບິ່ງນ້ອງເພິ່ນນີ້ ໂອ້ຍ ວ່າຊັ້ນ ປະໝາດຂ້ອຍໂພດເນາະ. ເບື່ອຍ ແມ່ນບໍ່? ເບື່ອຍເດ້ ສະໄຕເບື່ອຍເດ້. ປະໝາດຂ້ອຍໂພດ ສະໄຕເບື່ອຍ. ເຮັດໄດ້ຢູ່ນາ ວ່າຊັ້ນນະ. ດຳນາບໍ່ທົ່ງຂ້ອຍຍັງດຳໄດ້ແມ່ນບໍ່? ເນາະ. ເອີຍ ເລື່ອງໃດເນາະ. ໄປຊະເດີ ເດີ. ມີແຕ່ວ່າ ລອງເບິ່ງເນາະ ຄັນຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດີ ແບບ ເອົ້າ ເວົ້າຂໍອະນຸຍາດນຳ ຂໍຄວາມຊ່ວຍເຫຼືອນຳຜູ້ຫຼັກຜູ້ໃຫຍ່ເພິ່ນ ເວົ້າເປັນຢູ່ບໍ່? ໃນໃຈເລີຍຫັ້ນແຫຼະ ນົບເພິ່ນແລ້ວ ນົບ ສຸດໃນໃຈຫັ້ນແຫຼະເນາະ. ແລ້ວກໍ ຄືເຫັນຊີ້ແຫຼະເນາະ ສະພາບຄອບຄົວ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ທັງພໍ່ ຄົນບໍ່ຄືບໍ່ປາກເນາະ ຄົນແຕ່ເກົ່າເນາະ ແຕ່ຢູ່ໃນເຮືອນກໍບໍ່ຊິເວົ້າ. ເອົາແລ້ວລູກເອີຍ ເມຍເປັນຊ່ວຍ ມີແຕ່ ໄອ້ ເປັນຈັ່ງໃດອ້າຍ ບອກກັບຜູ້ຫຼັກຜູ້ໃຫຍ່ເພິ່ນແດ່. ສະບາຍດີຜູ້ໃຫຍ່. ນ້ອງຍົກມືຂຶ້ນນະ. ຫຼາຍກໍເຈັບປວດແຕ່ພະຍາດນີ້ລະ ໄປບໍ່ໄດ້ກໍບໍ່ເປັນລະ. ໂຍມມາຄິດເພິ່ນມາຖາມເປັນໄດ້ ແຕ່ຍັງໄປບໍ່ໄດ້. 5-6 ເດືອນແລ້ວ ຢູ່ຕາມລຳພັງກັບລູກກັບເມຍຢູ່ເຮືອນ. ມີເງິນຮັກສາແລ້ວເນາະ. ບໍ່ມີເງິນຮັກສາເຈົ້າຂອງ ຢູ່ໄປ ການຢູ່ກໍພໍໄດ້ກິນຢາແກ້ອັກເສບ ຢາແກ້ປວດໄປວັນໆ. ເລີຍຢາກຂໍຄວາມຊ່ວຍເຫຼືອ. ກໍຂໍຄວາມຊ່ວຍເຫຼືອ ຖ້າວ່າມີຜູ້ຫຼັກຜູ້ໃຫຍ່ທີ່ອຸປະຖຳນຳຊູ. ເນາະ ຈັ່ງໃດກໍຂໍໃຫ້ຄຳປາດຖະໜາເປັນຈິງເດີ ໃຫ້ເດີ ສາທຸ ສາທຸເນາະ. ອັນນັ້ນແຫຼະພີ່ນ້ອງເອີຍເດີເນາະ ພິຈາລະນາເບິ່ງໄປນຳກັນ. ນ້ອງລາວນີ້ກະຍັງເວົ້າບໍ່ຄ່ອຍເກັ່ງແດ່ ກະບໍ່ແປກ ເພາະວ່າລາວກະບໍ່ເຄີຍເນາະ ບໍ່ເຄີຍແບບວ່າ ບໍ່ເຄີຍ ບໍ່ໄດ້ໄປໃສ ມັນຫາກະໃຫຍ່. ໄປໃສໄປຫຼິ້ນຍັງບໍ່ໄດ້ໄປ ແຕ່ເຮັດນານີ້ເກັ່ງພີ່ນ້ອງເນາະ ເຮັດນານີ້ເຊື່ອແນ່ນອນເນາະ. ໄດ້ແຕ່ເພິ່ນ. ເບິ່ງ ອັນນີ້ກະຄືວ່າແລ້ວພີ່ນ້ອງເອີຍເນາະ ອັນນີ້ກະບໍ່ຈິດກະບໍ່ມີເງິນຄືກັນພີ່ນ້ອງເອີຍເນາະ ແຕ່ວ່າຢາກຊົດຊ່ວຍເນາະ ຕາມນ້ຳຈິດນ້ຳໃຈເນາະ ທາງບໍ່ຈິດເອງນີ້ແຫຼະ ຢ່າງໜ້ອຍກະໄດ້ພໍເກືອປາແດກແປ້ງນົວຊະ ເລັກໆນ້ອຍໆ. ນ້ອງນີ້ ຊິເວົ້າໃຫ້ເພິ່ນລືມດອກພີ່ນ້ອງເນາະ ຊິເຮັດໃຫ້ເພິ່ນລືມ. ດຽວກໍລືມແຫຼະ. ມີໝູ່ມີຄູ່ນະ ຢູ່ແຕ່ເຮືອນ. ດຽວເບິ່ງແຍງພໍ່ເດີ ນ້ອງເດີ ເບິ່ງແຍງພໍ່ນີ້ແຫຼະ. ເວົ້າບໍ່ຊ່າງໄດ໋ ບາງທີອ້າຍມາແຕ່ວຽກບັດ ເອົ້າ ຢູ່ແຄມທາງຢູ່ ໄປຫານ້ອງນີກ່ອນນາເນາະ ໄປຫາອ້າຍເພິ່ນກ່ອນນາຫັ້ນນະ. ເດ້ ມີຜູ້ແວະເນາະນະ. ກະເວົ້າບໍ່ຊ່າງ ຢູ່ຄູ່ມື້ດອກເພິ່ນ. ກາງຄືນມາຢູ່ພໍ່ເຖົ້າ ພໍ່ເຖົ້າມີຄົນເຮືອນ ທາງນັ້ນກໍບໍ່ມີຄົນ ກາງເວັນນະມາເອົາພໍ່. ເທື່ອງຊີ້ນະ ພໍ່ເຖົ້າກໍແຕ່ຄຳເຖົ້າເສຍ ບໍ່ມີໃຜເດ້. ແມ່ນບໍ່? ແຕ່ລາວຢູ່ຜູ້ດຽວ ຫຼານ. ໂອ້ ແມ່ເຖົ້າກໍເສຍໄປກ່ອນເດ້. ກາງເວັນນະມາຢູ່ນຳແມ່ ບັດມັນ ຄຳລູກບໍ່ມາ ບັດແມ່ເອົາພໍ່ຜູ້ດຽວບໍ່ໄດ້. ບໍ່ໄດ້ເນາະ. ເວລາລຸກກໍບໍ່ໄດ້ແລ້ວເນາະ. ທາງນັ້ນກໍຍາກ ທາງນີ້ກໍຍາກເນາະ. ນັ້ນກໍເຖົ້າຜູ້ດຽວ ຜູ້ດຽວທາງນັ້ນກໍ ຜູ້ດຽວ ເມື່ອກາງຄືນເມື່ອນອນພຸ້ນ ກາງເວັນນະມາຊ່ອຍແມ່. ຫຼານສອງຄົນ. ດີແລ້ວ ດີແລ້ວ ແບ່ງຫັ້ນແຫຼະ ແບ່ງເວລາເອົາ ແບ່ງເວລາເອົາ. ພໍ່ເປັນແລ້ວລຳບາກ. ແຕ່ເບິ່ງພໍ່ເຖົ້າແດ່ ເບິ່ງພໍ່ແດ່ ແຕ່ເກົ່າຍັງວ່າພໍ່ແລ່ນໄປບ້ານນັ້ນບ້ານນີ້ ພໍໄດ້ຂອງຢູ່ຂອງກິນມາຕ້ອນລູກ. ແມ່ນ. ຄູ່ມື້ນີ້ພໍ່ເຮັດ ໄປບໍ່ໄດ້ ເຂົ້າປາກກິນບໍ່ໄດ້ ການເສົາຫຼັກແຫຼະ ອັນນີ້ແຫຼະພີ່ນ້ອງເອີຍເນາະ. ເດ້ ມີແຕ່ວ່າຊິປະມານນັ້ນເດີເນາະ. ອັນນີ້ກະຄືວ່າພີ່ນ້ອງເນາະ ເປັນຄັ້ງແລກທີ່ບໍ່ຈິດໄດ້ມາຫາທາງຄອບຄົວອ້າຍເພິ່ນເນາະ ກະສຸດແຕ່ວ່າທາງພໍ່ແມ່ພີ່ນ້ອງ FC ເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊິພິຈາລະນາພີ່ນ້ອງເອີຍເນາະ. ຈາກທີ່ເບິ່ງຈາກທີ່ເຫັນເນາະ ກະເມື່ອກ່ອນກະພໍໄດ້ພໍມີຢູ່ ຕອນໄປໄດ້ມາໄດ້ເນາະ. ພໍໄດ້ ແຕ່ວ່າພໍມາເປັນແບບນີ້ແຫຼະ ທາງບໍ່ຈິດເອງກໍເຂົ້າໃຈເລີຍພີ່ນ້ອງເອີຍເນາະ ເພາະວ່າມັນກະ ເຮົາບໍ່ໄດ້ເຮັດບໍ່ໄດ້ຫາຫຍັງເດ້ເນາະ ໄປມາວຽກບ້ານການເມືອງມາແດ່ ທັງເຖິງທີ່ຊື້ຫືດຊື້ຢາແດ່ ຄືຊິບໍ່ມີແລ້ວ ຊື້ຢາຕາມອັນນ່າ ຮ້ານຕາມອັນນ່ານັ້ນເອົານີ້ເນາະ ບໍ່ເຊື່ອໄປແພງ ຊື້ຢາເປັນແພງເອົານີ້ 10 ພັນ 5 ພັນ ໂອ້ ຢຽບລ້ານສອງລ້ານພຸ້ນໄດ໋ ຄັນວ່າໄປຫາໝໍເຂົາແບບຊື້ຢາຫັ້ນນະ. ແມ່ນໆ ຄັນໄປກວດແດ່ຢ້ານກວ່າຫັ້ນອີກຢູ່. ມີແຕ່ວ່າຝາກເດີພີ່ນ້ອງເດີເນາະ. ນ້ອງນີມາ ອ້າຍຊິເວົ້າເອງບາດນີ້ເດີ. ຝາກພໍ່ແມ່ພີ່ນ້ອງ FC ເນາະ ພິຈາລະນາເບິ່ງເນາະ ຄອບຄົວຂອງທາງອ້າຍລາວເນາະ ກະຄືດັ່ງທີ່ພໍ່ແມ່ພີ່ນ້ອງເຫັນນີ້ແຫຼະເນາະ. ກະທາງບໍ່ຈິດເອງກະຄຶດເນາະ ຄຶດເຫັນໃຈເນາະ ທາງອ້າຍ ຫຼືວ່າຄອບຄົວຂອງທາງອ້າຍ ກໍເລີຍວ່າຢາກມາສຳພາດ ຫຼືວ່າຖາມໄຖ່ເບິ່ງ ເທື່ອມີໂອກາດບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ລາງເທື່ອລາງທີອ້າຍເພິ່ນດີເພິ່ນເຊົາ ເວົ້າບໍ່ຊ່າງເນາະ ຄອບຄົວເພິ່ນກໍຊິດີຂຶ້ນກວ່ານີ້ອີກຫັ້ນນະ. ນ້ອງເພິ່ນຍັງໜຸ່ມຍັງນ້ອຍຢູ່ແບບນີ້ກໍຄືເຮົາເຫັນນັ້ນແຫຼະ ຕັ້ງໃຈຢາກອອກມາເຮັດວຽກເຮັດງານ ແຕ່ວ່າເຂົາເຈົ້າບໍ່ຮັບ ຍັງນ້ອຍເກີນໄປພີ່ນ້ອງເອີຍເນາະ. ເພາະສະນັ້ນທາງບໍ່ຈິດເອງກໍໄດ້ມາຖ່າຍໃຫ້ພີ່ນ້ອງເຫັນ ກໍໄດ້ຝາກໃຫ້ພີ່ນ້ອງ FC ພິຈາລະນາເບິ່ງເດີພີ່ນ້ອງເດີ. ທ້າຍຄລິບນີ້ກໍຂໍໃຫ້ FC ທຸກໆທ່ານຢູ່ດີມີແຮງເນາະ ມີຫຍັງກໍໂທມາປຶກສາທາງບໍ່ຈິດໄດ້ ກໍບໍ່ໃກ້ບໍ່ໄກພີ່ນ້ອງເອີຍເນາະ ກໍໃກ້ໆກັນ ບ້ານດຽວກັນນີ້ແຫຼະເນາະ. ໂອເຄເນາະ ພີ່ນ້ອງເດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.